ສະບາຍດີ, ຂ້າພະເຈົ້າຊື່ນາງ ມາຍມິນ ອິນທະວົງ, ຮຽນຢູ່ສາຂາຄູຟີຊິກສາດ ປີ 1. ມື້ນີ້ຂ້າພະເຈົ້າຈະມາແກ້ບົດຝຶກຫັດວິຊາແສງເລຂາ. ມາເບິ່ງຄຳຖາມຂໍ້ທີ 1 ຂອງເຮົາເນາະ. ເສົາອັນໜຶ່ງມີລວງສູງ h ເທົ່າ 3.5 ແມັດ ແລະ ມີເງົາຍາວ l ເທົ່າ 5 ແມັດ. ຈົ່ງຄິດໄລ່ລະດັບສູງ ຄິດເປັນອົງສາ ຂອງດວງຕາເວັນ ໂດຍປຽບທຽບໃສ່ໜ້າດິນ ຖ້າເສົາດັ່ງກ່າວສູງ h ແລະ ຕາເວັນຢູ່ໃນລະດັບອານຟາ ໂດຍທຽບໃສ່ໜ້າຟ້າ, ເງົາຂອງມັນຈະຍາວເທົ່າໃດ? ຕົວເລກທີ່ເພິ່ນໃຫ້ມາ ເຮົາຈະຮູ້ແມ່ນ h ເທົ່າ 3.5 ແມັດ, l ເທົ່າ 5 ແມັດ. ເຮົາຈະມາຊອກຫາຢູ່ສອງກໍລະນີ ກໍຄື ຊອກຫາລະດັບສູງຂອງດວງຕາເວັນເມື່ອທຽບໃສ່ໜ້າດິນ ເຊິ່ງແມ່ນມຸມອານຟາ. ຊອກຫາກໍລະນີທີສອງ ກໍຄື ຊອກຫາຄວາມຍາວຂອງເງົາ ຖ້າເສົາສູງ h ແລະ ດວງຕາເວັນຢູ່ລະດັບອານຟາ ເມື່ອທຽບໃສ່ໜ້າຟ້າເນາະ. ເມື່ອນີ້ເຮົາຈະມາສັງເກດເຫັນວ່າ ນີ້ແມ່ນເສົາຂອງເຮົາເນາະ. ເສົາຂອງເຮົາຈະມີລວງສູງແມ່ນ 3.5 ແມັດ. ນີ້ແມ່ນລະດັບສູງຂອງດວງຕາເວັນເນາະ ທີ່ສ່ອງໃສ່ເສົາ ແລະ ເຮັດໃຫ້ເກີດເປັນເງົາຢູ່ນີ້ ໜ້າດິນນີ້ ຈະແມ່ນ l ເທົ່າ 5 ແມັດ. ເຊິ່ງວ່າເຮົາຈະມາຊອກຫາກໍຄື ຊອກຫາມຸມອານຟາ. ຈາກການພົວພັນຂອງຮູບສາມແຈ ແມ່ນເຮົາຈະໄດ້ຕາງອານຟາເທົ່າຊິນອານຟາສ່ວນກົດອານຟາ. ເຮົາຈະມາສັງເກດເບິ່ງຮູບເນາະ, ມຸມກົງໜ້າເຮົາຈະແມ່ນຊິນ, ມຸມຕິດແປະເຮົາຈະແມ່ນກົດ ເຊິ່ງແມ່ນ l ເທົ່າ 5 ແມັດ, ແລ້ວກະມຸມກົງຊາກເຮົາຈະແມ່ນຕາງ, ເຊິ່ງວ່າເມື່ອນີ້ເຮົາຈະມາຊອກຫາຕາງອານຟາເນາະ. ເຮົາຮູ້ແລ້ວວ່າຕາງອານຟາເທົ່າຊິນອານຟາສ່ວນກົດອານຟາ. ເມື່ອນີ້ເຮົາຈະໄດ້ຕາງອານຟາເທົ່າ h ສ່ວນ l. ເຮົາມາແທນຄ່າໃສ່ເລີຍເນາະ, ເທົ່າກັບ 3.5 ສ່ວນ 5. ເຮົາຈະຫານກັນອອກ. ເຮົາຈະໄດ້ຕາງອານຟາຂອງ 0.7 ຈະເທົ່າກັບມຸມ 34.99 ອົງສາ. ເມື່ອນີ້ເຮົາມາທຽບເທົ່າໃຫ້ ຈະໄດ້ມຸມ 35 ອົງສາ. ເຊິ່ງວ່າມຸມອານຟາ 35 ອົງສານີ້ ມັນຈະແມ່ນມຸມທີ່ວ່າແສງຕາເວັນສ່ອງໃສ່ເສົາເນາະ ເຮັດໃຫ້ເກີດເປັນເງົາຢູ່ໜ້າດິນນີ້ເນາະ. ສອງເນາະ, ເຮົາຈະຮູ້ວ່າ ຖ້າເສົາສູງ h ແລະ ດວງຕາເວັນຢູ່ລະດັບອານຟາ, ເງົາຂອງມັນຈະຍາວເທົ່າໃດເມື່ອທຽບໃສ່ໜ້າຟ້າເນາະ. ເຮົາຈະມາສັງເກດເບິ່ງຮູບເນາະ. ນີ້ຈະແມ່ນໜ້າຟ້າ, ເມື່ອເຮົາທຽບໃສ່ໜ້າຟ້າ ມັນຈະເກີດມີສອງມຸມສະຫຼັດໃນ ກໍຄືມຸມໂຕນີ້ກັບໂຕນີ້ເນາະ. ເມື່ອນີ້ເຮົາຮູ້ແລ້ວວ່າຕາງອານຟາເທົ່າກັບ h ສ່ວນ l. ເຮົາຈະມາຖອນເອົາ l ນີ້ເນາະ, l ເຮົາຈະເທົ່າກັບ h ສ່ວນຕາງອານຟາ.